າຍດີ, ມື້ນີ້ຈະມາແນະນຳວິທີການເອົາການຕອບຂອງນັກຮຽນແຕ່ລະຂໍ້ອອກຈາກໂປຣແກຣມ. ກ່ອນອື່ນກໍຕ້ອງໄດ້ເປີດຕົວໂປຣແກຣມ ແລະ ກໍເລືອກສູນສອບເສັງທີ່ເຮົາໄດ້ສ້າງຂຶ້ນ. ບາງແຂວງກໍອາດຈະເຮັດເປັນສູນສອບເສັງດຽວເບິດແຂວງເລີຍກໍໄດ້ ຫຼື ຈະເຮັດເປັນສູນສອບເສັງຍ່ອຍ, ອັນນີ້ກໍແລ້ວແຕ່ຄວາມເໝາະສົມເນາະ. ເປີດສູນສອບເສັງຂຶ້ນມາ. ກ່ອນອື່ນກໍຕ້ອງໄດ້ມີຮູບພາບທີ່ເຮົາສະແກນເຂົ້າມາກ່ອນເນາະ. ປະມວນຮູບພາບ, ກວດຄວາມຖືກຕ້ອງ, ໃສ່ຂະໜານຕອບ ແລ້ວກໍກວດໃຫ້ຄະແນນ, ເອົາລາຍຊື່ນັກສຶກສາໃສ່ຄັກແນ່, ຈຶ່ງຄ່ອຍມາລາຍງານຜົນອອກເປັນຄະແນນ. ບາດນີ້ເຮົາຈະມາເອົາຜົນການຕອບຂອງນັກຮຽນຂອງສູນນີ້, ເຮົາຈະເອົາຢູ່ບ່ອນໃດເນາະ? ມາເບິ່ງ, ເອົາຢູ່ບ່ອນເມນູລາຍງານນີ້ເນາະ. ເລືອກໂຕທີສອງ ກໍຄືລາຍງານຜົນການຕອບ. ຂັ້ນຕອນຕໍ່ໄປ ເຮົາກໍຈະຕ້ອງໄດ້ເລືອກເອົາວິຊາເນາະ, ຕົວຢ່າງວ່າວິຊາທີ່ເຮົາຈະເອົາອອກຫັ້ນ, ເລືອກລະຫັດຫົວບົດຂອງວິຊານັ້ນເນາະ. ຈາກນັ້ນເຮົາກໍຄລິກໃສ່ປຸ່ມເບິ່ງຜົນການໝາຍຄຳຕອບນີ້, ໂປຣແກຣມກໍຈະເຮັດວຽກດຶງເອົາຜົນການຕອບຂອງນັກສອບເສັງ ອີງໃສ່ເລກໂຕະ ແລ້ວກະລະຫັດຫົວບົດ ແລ້ວກະການຕອບແຕ່ລະຂໍ້ທີ່ມາຢູ່ໃນເຈ້ຍໝາຍຄຳຕອບຫັ້ນເນາະ. ເຮົາກໍຈະມາເບິ່ງ, ຖືວ່າວິຊາພາສາລາວນີ້ເຮົາກໍຈະມີແຕ່ 20 ຂໍ້ເນາະ, ຖືວ່າຈະແຕ່ 21 ຫາ 40 ຈະບໍ່ມີຄະແນນ, ຖືວ່າກໍຈະເປັນຄະແນນລວມ. ໂຕນີ້ແມ່ນການບວກຂອງຂໍ້ 1 ຫາຂໍ້ 20 ຢູ່ນີ້. ບາດນີ້ກໍລະນີທີ່ເຮົາຕ້ອງການນຳອອກໄປໃຊ້ງານເນາະ, ເຮົາສາມາດຄລິກໄດ້ສອງວິທີ, ກໍຄືສາມາດຄລິກໃສ່ຢູ່ບ່ອນສົ່ງອອກລາຍງານນີ້ເນາະ. ລະບົບກໍຈະປະມວນຜົນ ສ້າງເປັນໄຟລ໌ Excel ຕົວໜຶ່ງໃຫ້. ມັນຂຶ້ນກັບວ່າຈຳນວນນັກສອບເສັງເນາະ ວ່າມັນຈະມີໜ້ອຍມີຫຼາຍ, ແລ້ວກໍຂຶ້ນກັບສະເປັກຂອງຄອມນຳ. ຖ້າຄອມສະເປັກສູງ, ການປະມວນຜົນກໍຈະເຮັດໄດ້ໄວ. ຄືຕົວຢ່າງ ສູນສອບເສັງຕົວນີ້ກໍຈະບໍ່ຫຼາຍເນາະ, ມັນກໍຈະສ້າງໄຟລ໌ Excel ຕົວນີ້ຂຶ້ນມາໃໝ່ໃຫ້ ໂດຍທີ່ມີຂໍ້ມູນຖືກຕາມທີ່ໂປຣແກຣມເພິ່ນໄດ້ກຳນົດໄວ້ນີ້ເນາະ. ເລື່ອນລົງມາຕື່ມກໍຈະເຫັນໂປຣແກຣມຈະສ້າງ ດຶງເອົາຈາກຖານຂໍ້ມູນອອກມາໃສ່ Excel ໃຫ້ເຮົາໂດຍອອໂຕເມຕິກເນາະ. ຈຳນວນນັກສອບມີເທົ່າໃດ ມັນກໍຈະດຶງອອກມາສ່ຳນັ້ນ. ອັນນີ້ແມ່ນວິທີທີໜຶ່ງເນາະ, ຂຶ້ນກັບວ່າຄວາມໄວຂອງຄອມພິວເຕີ. ຈາກນັ້ນເຮົາກໍຈະສາມາດມາຟໍແມັດໃຫ້ມັນງາມເນາະ, ເປັນຟອນທີ່ເຮົາຕ້ອງການ, ເປັນຂະໜາດທີ່ເຮົາຕ້ອງການ ແລ້ວກໍນຳເອົາໄປໃຊ້ງານໄດ້. ການຫຍໍ້ ການຂະຫຍາຍຖັນກໍສາມາດເຮັດໄດ້ເນາະ. ໃນກໍລະນີນີ້ ໂປຣແກຣມມັນຈະຢຸດການລາຍງານ, ຖືວ່າຈຳນວນນັກສອບມີຈຳນວນ 110 ຄົນ. ອັນນີ້ຂຶ້ນກັບສູນສອບເສັງຂອງເຮົາຕົວຈິງເນາະ, ກໍຈະມີໜ້ອຍມີຫຼາຍຕ່າງກັນ. ຈາກນັ້ນເຮົາກໍສາມາດກັອບປີ້ ຫຼື ເຊບເປັນໄຟລ໌ໃໝ່ ເພື່ອເອົາໄປນຳໃຊ້ເນາະ. ຕົວໃດທີ່ເຮົາບໍ່ຕ້ອງການກໍສາມາດລຶບອອກໄດ້, ອັນນີ້ຕາມຄວາມເໝາະສົມເລີຍ. ຖືວ່າມາຮອດຂັ້ນຕອນໃນການດຶງເອົາຂໍ້ມູນຜົນການຕອບຂອງນັກຮຽນນີ້ຈະໝົດສ່ຳນີ້. ແຕ່ມີອີກວິທີໜຶ່ງທີ່ວ່າງ່າຍໃນການທີ່ຈະດຶງອອກມາ ໃນກໍລະນີທີ່ວ່າເຮົາມີຈຳນວນນັກສອບຈຳນວນຫຼາຍນີ້ ກໍຈະເຮັດໃຫ້ການເອັກສປອດອອກມາມີຄວາມຫຍຸ້ງຍາກເນາະ. ມາເບິ່ງຕົວຈິງ ເມື່ອກີ້ນີ້ມັນກໍບໍ່ໄດ້ຮອດຊ້ຳຕົວນີ້. ກໍລະນີນີ້ເຮົາບໍ່ຫຼາຍ ມັນກໍດຶງອອກມາໝົດ. ວິທີການທີ່ງ່າຍກວ່ານັ້ນກໍຄືເຮົາເອົາເມົາສ໌ໄປວາງໄວ້ບ່ອນໃດບ່ອນໜຶ່ງທີ່ຢູ່ໃນເຊວນີ້ເນາະ, ແລ້ວກົດ Control ກັບຕົວ A ພ້ອມກັນ. ໂປຣແກຣມກໍຈະທາສີເອົາທັງໝົດທຸກຖັນນີ້ເນາະ, ຈະກວມເອົາທັງໝົດເລີຍ. ແລ້ວກໍຄລິກຂວາ Copy ບໍ່ໄດ້ເນາະ, ຕ້ອງແມ່ນ Control ກັບຕົວ C. ຈາກນັ້ນເຮົາກໍໄປວາງໃສ່ກັບໄຟລ໌ Excel ກໍຈະເປັນການດຶງອອກມາທີ່ງ່າຍ ແລະກໍໄວກວ່າເນາະ. ອັນນີ້ຖືວ່າແມ່ນຕົວຢ່າງທີ່ວ່າເຮັດໃຫ້ເບິ່ງ ໃນກໍລະນີທີ່ວ່າເຮົາມີຈຳນວນນັກສອບບໍ່ຫຼາຍ. ມາຮອດນີ້ກໍຖືວ່າການດຶງກໍຊິມີປະມານນີ້ເນາະ, ຖືວ່າຖ້າ ທາສີ ກັອບປີ້ເອົາເລີຍ. ຂໍຂອບໃຈ.